Good morning ທຸກຄົນ. ຫວານໆນີ້ ໄວດຽວກັນນີ້ ອາຍຸເທົ່າກັນນີ້. ອາຍຸເທົ່າກັນ ແຕ່ວ່າຕ່າງກັນຢູ່ເດ້. ຢາກທາລິບສະຕິກ. ຂຽວກໍຢາກງາມ. ຕັ້ງອັນນີ້ຄັກດີເນາະ ອີ່ມແລ້ວກໍນອນເລີຍ ສະບາຍ. ສະນັ້ນເອີ້ນໂຕອັນນີ້ວ່າຫຍັງເກາະ? ແມງຂາຍາວ. ແມງຂາຍາວ. ໂຕນົກເອີ້ນແມງ. ເຮລໂລທຸກຄົນ ສະບາຍດີ. ມື້ນີ້ອານິຕາມາຢູ່ກັບແມ່ຂອງອານິຕາ ແລ້ວກະມື້ນີ້ຈະມາເຮັດຄລິບນຳກັນ. ອານິຕາຊິແຕ່ງໜ້າໃຫ້ແມ່ ວ່າຊິອອກມາງາມສ່ຳໃດ. ນີ້ໄປຖ້າເບິ່ງກັນເລີຍ ແລ້ວກະຊິມາເຮັດຄລິບມື້ໜຶ່ງທີ່ຢູ່ກັບແມ່ນະ ຊິເຮັດຫຍັງແດ່. ແຕ່ຕອນນີ້ຫັ້ນພວກເຮົາສອງຄົນຫາກະອາບນ້ຳແລ້ວ ແລ້ວກະຊິໄປແຕ່ງໜ້າໃຫ້ແມ່ກ່ອນ. ອານິຕາຍັງບໍ່ໄດ້ແຕ່ງຄືກັນ ດຽວຊິແຕ່ງໃຫ້ແມ່ກ່ອນ. ໄປເບິ່ງກັນເລີຍ. ຫຼັບຕາດ້ວຍເດີ. ແຕ່ງໃຫ້ງາມເດີ. ໂອ້ຍ ເຈົ້າຕ້ອງເຊື່ອມືຂ້ອຍ ງາມແນ່ນອນ. ໂອເຄ ຕໍ່ໄປຂຽນຄິ້ວເນາະ. ຂຽນຄິ້ວ ຄິ້ວເລີຍ. ໂຕນີ້ຫວາ? ໂຕນີ້. ອັນນ້ອຍໆຊະຂອງເພິ່ນ. ໃຫ້ມັນງາມເດີຄິ້ວ. ເອົາສີປັດແກ້ມມາລົງເລີຍ. ຫຼັບຕາເດີ. ສົດໆ ລົດຕື່ມອີກບໍ່? ມັນຄືເປັນຈາງໆ ເຈົ້າໜ້າຈະບໍ່ມັກລຸກເບົາໆ ເປັນຜູ້ເຖົ້າຕ້ອງແຕ່ງເຂັ້ມໆ. ແຕ່ງເຂັ້ມເລີຍ ເປັນຜູ້ເຖົ້າ ລຸກເບົາໆ ຜູ້ສາວ. ເອົາ ງາມ ກຳລັງງາມແລ້ວ. ໃຫ້ເປັນໜ້າຖືກແສງນະ ໄກໂພດ. ແກ້ມບົວໆ ເຂີນໄປມາເລີຍ. ຕໍ່ໄປກໍມາສຄາຣາເດ້. ມາສຄາຣາ ມັນຕ້ອງຊິປັດເອງ. ມັນກໍປັດເອງ. ຄືວ່າຈະປັດເອງເອົາ ມັນຈຶ່ງບໍ່ເປື້ອນ. ປົກກະຕິນາງຊິແຕ້ມຕາດຳໆ ມື້ນີ້ແຕ່ງໃຫ້ບໍ່ເຂັ້ມຫຼາຍ. ລູກສາວແຕ້ມແບບຫວານໆ ໃຫ້ຫວານໆ ຄືລູກສາວ. ຫວານໆນີ້ ໄວດຽວກັນນີ້ ອາຍຸເທົ່າກັນນີ້. ອາຍຸເທົ່າກັນ ແຕ່ວ່າຕ່າງກັນຢູ່ເດ້. ມື້ນີ້ເຮົາແຕ່ງໂຕຄູ່. ປິ່ງ ປິ່ງ ສະໆ ໄດ້ແລ້ວເນາະ. ຕິດເລີຍໂຕນີ້. ກໍຊິທາສະໄຕລ໌ໄປ ເອົາມາກ່ອນ. ໄດ້ເນາະ. ເອົາ ໂຊກ້ອງກ່ອນບາດນີ້ນະ ໂຊກ້ອງກ່ອນ. ງາມບໍ່? ເປັນແນວໃດທຸກຄົນ ຄອມເມັນ. ດຽວ ຄອມເມັນບອກອານິຕາແດ່ເດີ ຄັນບໍ່ງາມ ຄັນງາມກະຕິຊົມກັນເນາະ. ເບິ່ງໜ້າມັນດູຄືຂາວແທ້. ຂາວຈືດໜ້າລູກໜ້າແມງດາກວ່າ. ໄປ ບາດນີ້ອານິຕາກໍຊິໄປແຕ່ງໜ້າ ແລ້ວກໍຊິໄປເຮັດຜົມອີ່ຫຍັງແລ້ວເບິດ ແລ້ວກໍຊິມາໂຊໃຫ້ທຸກຄົນເບິ່ງ. ໂອເຄບໍ່? ໂອເຄ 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 ບາຍ ບາຍບາຍ. ປິດກ້ອງແດ່. ເຫັນໄດ້ປິດເສື້ອ ປິດແມ່ເຈົ້າຫວານີ້ ປິດຢູ່ຊະ ເອີຍ ປິດຢູ່ນີ້. ເຮລໂລທຸກຄົນ ນີ້ກໍເປັນ finish look ຂອງເຮົາທັງສອງ ເປັນລຸກດຽວກັນ ແຕ່ງລຸກດຽວກັນຄືກັນເລີຍ. ມາໃກ້ໆ ມາໃກ້ໆ. ໂອເຄ. ແລ້ວມາຖ້າເບິ່ງກັນວ່າເຮົາໃນມື້ໜຶ່ງເຮົາຈະໄປໃສແດ່ ຫຼືວ່າຈະເຮັດຫຍັງແດ່. ໂອເຄ ໂອເຄ ບາຍບາຍ ບາຍບາຍທຸກຄົນ ຕິດຕາມເດີ້. ທຸກຄົນ ຕອນນີ້ເຮົາມາຮອດຮ້ານກິນເຂົ້າແລ້ວ ຈຶ່ງແອນ ກຳລັງແອກທ່າຢູ່. ໂອເຄ ຕອນນີ້ເຮົາກໍມານັ່ງແລ້ວ ແລ້ວກໍສັ່ງອາຫານໄປແລ້ວ. ຫຼັງຈາກທີ່ວ່າພາມາມ່າໄປວຽກມາເປັນເວລາຫຼາຍຊົ່ວໂມງ ຫິວເຂົ້າກໍເລີຍມາກິນເຂົ້າກ່ອນ. ມາກິນເຂົ້າ. ອາຕ້າສັ່ງຫຍັງລູກ? ສັ່ງກະເພົາໝູໄຂ່ດາວ. ສັ່ງຄືອານິຕ້າເລີຍ. ແມ່ນມາມ່າເອງສັ່ງກະເພົາລາດໜ້າປາໝຶກໄຂ່ດາວສຸກແຊບ. ເວົ້າແມ່ຕາ. ແບວໆ ໜ້ອຍໜຶ່ງເນາະ ແບວໆ ບອງໆ ໜ້ອຍໜຶ່ງ ທັງແມ່ທັງລູກ. ແບວໆ ບອງໆ ມັນເປັນຕ່າງກັນຕ່ຳໆ ເນາະ. ຕ່າງອັນນີ້ຄັກດີເນາະ ອີ່ມແລ້ວກໍນອນເລີຍ ສະບາຍ. ເອົາມືໄວ້ກົດແຫຼະ. ໂອເຄທຸກຄົນ ເຮົາໄປຖ້າກິນເຂົ້າ ແລ້ວກະ ຈັ່ງໃດເຂົ້າມາແລ້ວອີ່ຖ່າຍໃຫ້ເບິ່ງອີກເດີ້. ໂອເຄບໍ່? ໂອເຄນະຈ້າ. ວິດີໂອ ອາຫານມາແລ້ວ. ທະເລປາໝຶກ. ໂອ້ ມາເດີ້ກິນນຳກັນ. ຕອນນີ້ທາງເຮົາບໍ່ທັນໄດ້ກິນເນາະ ກຳລັງໃຈພັງຢູ່. ຫິວເຂົ້າແລ້ວ ຍັງບໍ່ມາປານນີ້. ເຈົ້າເຫັນບໍ່ວ່າ ມາກິນພວກມາມ່ານີ້. ສັ່ງກະເພົາໄປແລ້ວ ແຕ່ວ່າເຈົ້າລືມ ຕ້ອງໄດ້ຖ້າອີກ. ກໍເລີຍມາກິນຂອງມາມ່າຈົນໝົດ. ຍັງບໍ່ເບິດ. ແຊບບໍ່? ແຊບບໍ່? ສຸດຍອດ. ອັນນີ້ມີຫຍັງ? ກອງຫຍັງນີ້? ເຮີ້ຍ ຕ້ອງເຂົ້າໃຈ. ຍຳ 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 ມາ ຍຳ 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 ຍຳ. ຕົ້ມແຊບອັນນີ້. ໂອ້ ແຊບອີ່ຫຼີ ສົມຊື່ວ່າຕົ້ມແຊບເດີ້. ທຸກຄົນລືມຖ່າຍ ອາຫານມາແລ້ວ ກຳລັງກິນ. ໂອເຄທຸກຄົນ ດຽວຂໍຕົວໄປກິນກ່ອນເດີ້. ເປັນບ້າ. ໄປ ເອົາແລ້ວ ເອົາໄປ. ຕອນນີ້ກຳລັງນັ່ງຖ້າລູກສາວຢູ່ ມາເຮັດພິທີບວງສວງ ຕຽມເປີດກ້ອງ ຮັກນີ້ສີບົວພາກ 3 ເດີ້ ຕິດຕາມເດີ້ທຸກຄົນ. ງານດ່ວນ ກິນເຂົ້າແລ້ວກະຮີບມາເລີຍ. ໄປກ່ອນ. ຕອນນີ້ພິທີບວງສວງຂອງນັ່ງກຳລັງຈະເປີດກ້ອງຂອງອານິຕ້າ. ໃນເລື່ອງຮັບບົດເປັນຂອງຂວັນ ເປັນນາງເອກໃນເລື່ອງ. ຄາແຣັກເຕີກໍຈະເປັນຄົນທີ່ວ່າສົດໃສ ສົດໃສ ລ່າເລີງ ແລ້ວກໍເປັນນັກຮຽນເກັ່ງຂອງໂຮງຮຽນນຳ. ພະເອກຫັ້ນຈະເປັນຄົນທີ່ບໍ່ຕັ້ງໃຈຮຽນເລີຍ ຈະມາດື້ໃຫ້ນາງເອກຫັ້ນຕິວບົດຮຽນໃຫ້. ໃນເລື່ອງກໍຈະມີໃນສາກດຣາມາ ມີສາກເສົ້າ ມີຫຼາຍໆຢ່າງ. ຝາກຕິດຕາມ. ນີ້ທຸກຄົນ ຝາກສຳພາດແລ້ວ. ມາຖ້າດົນບໍ່? ຖ້າລູກສາວບວງສວງແລ້ວລະ ໃນທີ່ສຸດກໍສຳເລັດຈົບລົງດ້ວຍດີ. ມີແຕ່ມື້ວັນສຸກເລີ່ມເປີດກ້ອງ. ບາຍບາຍ. ຕິດຕາມ ແລະ ໃຫ້ກຳລັງໃຈອານິຕ້າແດ່. ບາຍບາຍ. ບາຍບາຍ. ເຮລໂລທຸກຄົນ, ຕອນນີ້ເຮົາໄປງານບວງສວງແລ້ວໆ ແລ້ວກະຈະ ໄປຊອກກິນຂະໜົມຫວານຕໍ່ ຊິໄປໃສນໍ? ໄປກິນກາເຟຢ່າງນອນ ນະ ແທ້ນະ ເດໂອ ນະ. ຕອນນີ້ເຮົາມານັ່ງຖ້າກິນຂອງຫວານຢູ່ ຮ້ານກາເຟ ຮ້ານກາເຟຊື່ຫຍັງ? Under the Tree ນີ້ ປຶ້ງ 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 ເອົາມາ ມາ ມາ ຊິມດູແຊບອະ ມັນເປັນຄຸກກີ້ເປື່ອຍ ປ້ອນ ປ້ອນ ເອົາ ລອງຮ້ອນ ແຊບ ບໍ່ຄ່ອຍສຸກ. ທ້ອງຮ້ອງ ທ້ອງຮ້ອງ ກຣໍ ຍົກໂປ້ໃຫ້ກ້ອງນະ ແຊບຫຼາຍເດີພີ່ນ້ອງ ແຊບຫຼາຍເດີພີ່ນ້ອງ ຮະ ໜຶ່ງ ສອງ ສາມ ໄປນັ່ງຖ້າລູກສາວດົນໄກ ຕ້ອງກິນກາເຟຊະຢ່າງນອນ. ທ່ານຍັງມີຖ່າຍຮູບ ປິດໃຫ້ແດ່ ກົດປິດອາເລັກ. ເຮໂລທຸກຄົນ ມື້ນີ້ເຮົາມາຢູ່ບ້ານແລ້ວ ແລ້ວມື້ນີ້ກໍເປັນມື້ໃໝ່ ມື້ວານນີ້ເຮົາບໍ່ທັນໄດ້ປິດຄລິບ ເພາະວ່າແບັດກ້ອງເຮົາກະເບິດ ຢາກເວົ້າຫຍັງວະ? ອໍ ເຈົ້າກໍເວົ້າລະແມ່ ເປັນຈັ່ງໃດກໍໃຫ້ທຸກຄົນຄອມເມັນວ່າຄລິບເຮົາສອງຄົນໄປນຳກັນເປັນແນວໃດ ແລ້ວຖ້າມີໂອກາດອີກກະຊິໄດ້ຖ່າຍ ຖ້າມີຄົນມັກ ຫຼືວ່າມີຄົນຢາກເບິ່ງອີກ ທີ່ວ່າຢູ່ກັບແມ່ເປັນແນວໃດ ແລະກະຕິຊົມມາໄດ້ເລີຍ ຄອມເມັນໄວ້ທາງລຸ່ມນີ້ ແລະອານິຕາຊິຕອບເບິດ. ເອີນະ ຮູ້ຄຳວ່າໄປເອົາ ເວົ້າເລີຍ ເອົາ ກໍແບບນີ້ແມ່ ເຈົ້າເວົ້າ ເວົ້າແມ ບໍ່ສ້າງອີເວົ້າແລ້ວ ກໍຝາກກົດໄລ ກົດແຊ ຕິດຕາມອານິຕາໄດ້ເດີ. ໂອເຄ.